ທະນາຄານຄຳລາວຈຳກັດ ໄດ້ຮ່ວມກັບສະຖາບັນການເງິນຈຸລະພາກທີ່ຮັບເງິນຝາກ ຊັບໝັ້ນຄົງຈຳກັດ ໄດ້ຈັດພິທີເຊັນສັນຍາຮ່ວມມືທາງທຸລະກິດຢ່າງເປັນທາງການ ເພື່ອເປີດການບໍລິການທາງການເງິນຮູບແບບໃໝ່ ໂດຍພາຍໃຕ້ໂຄງການການນຳໃຊ້ໃບຢັ້ງຢືນສະຖານະທາງການຄຳເປັນຫຼັກຊັບໃນການຄ້ຳປະກັນຄຳ ເພື່ອເຂົ້າເຖິງແຫຼ່ງທຶນໝູນວຽນ, ເນັ້ນຕອບໂຈດສຳລັບນິຕິບຸກຄົນ ຫຼືວ່າບຸກຄົນທົ່ວໄປທີ່ຕ້ອງການໄດ້ເງິນສົດໄປໝູນວຽນໃນຂົງເຂດທຸລະກິດ ໂດຍບໍ່ຈຳເປັນຕ້ອງຂາຍຄຳ. ພິທີເຊັນສັນຍາດັ່ງກ່າວນີ້ຈັດຂຶ້ນໃນວັນທີ 10 ກໍລະກົດ 2026 ໂດຍການລົງນາມລະຫວ່າງທ່ານ ວັນໄຊ ທອງສີທາວົງ ຮອງຜູ້ອຳນວຍການທະນາຄານຄຳລາວຈຳກັດ ແລະ ທ່ານ ສຸລະເດດ ປັນທຸລະອຳພອນ ຜູ້ອຳນວຍການສະຖາບັນການເງິນຈຸລະພາກທີ່ຮັບເງິນຝາກ ຊັບໝັ້ນຄົງຈຳກັດ ໂດຍມີພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ການຮ່ວມມືໃນຄັ້ງນີ້ຖືເປັນຈຸດແຂງຂອງສອງສະຖາບັນການເງິນຈຸລະພາກທີ່ຮັບເງິນຝາກ ຊັບໝັ້ນຄົງຈຳກັດ ເພື່ອສ້າງທາງເລືອກໃໝ່ໃຫ້ແກ່ສັງຄົມ, ໂດຍທະນາຄານຄຳລາວຈຳກັດ ຈະເຮັດໜ້າທີ່ໃນການອອກໃບຢັ້ງຢືນຖານະທາງການຄຳທີ່ມີຄວາມປອດໄພ ແລະ ໄດ້ມາດຕະຖານສາກົນ, ໃນຂະນະທີ່ສະຖາບັນຈະເປັນຜູ້ຮອງຮັບ ແລະ ອະນຸມັດວົງເງິນກູ້ຢືມ ຫຼື ສິນເຊື່ອໝູນວຽນ, ໂດຍໃຊ້ໃບຢັ້ງຢືນຖານະທາງການຄຳດັ່ງກ່າວນີ້ເປັນຫຼັກຊັບຄ້ຳປະກັນ. ທ່ານ ວັນໄຊ ທອງສີທາວົງ ຮອງຜູ້ອຳນວຍການທະນາຄານຄຳລາວຈຳກັດ ໄດ້ກ່າວວ່າ, ພວກເຮົາເຂົ້າໃຈດີວ່າ ຄຳເປັນຊັບສິນທີ່ມີຄ່າ ແລະ ເປັນບ່ອນທີ່ເພິ່ງພາຂອງປະຊາຊົນລາວ. ຫຼາຍທ່ານບໍ່ຢາກຂາຍຄຳອອກໄປໃນຍາມທີ່ທຸລະກິດຕ້ອງການກະແສເງິນສົດ. ການຮ່ວມມືກັບສະຖາບັນການເງິນຈຸລະພາກທີ່ຮັບເງິນຝາກ ຊັບໝັ້ນຄົງຈຳກັດໃນຄັ້ງນີ້ ຈະຊ່ວຍໃຫ້ລູກຄ້າສາມາດນຳຄຳມາຝາກ ປ່ຽນເປັນທຶນໄປຕໍ່ຍອດທຸລະກິດໄດ້ຢ່າງສະບາຍໃຈ, ໂດຍທີ່ຄຳຍັງເປັນຂອງພວກເຂົາຄືເກົ່າ. ຖືວ່າເປັນນິມິດໝາຍອັນທີ່ດີນະ ເພາະວ່າການທີ່ເຂົ້າມາເປັນຄູ່ຮ່ວມ ຫຼືວ່າພາດເນີກັນນີ້ ກໍຖືວ່າເຮັດໃຫ້ ເວົ້າງ່າຍ ເປັນບ່ອນອີງໃຫ້ບັນດາບຸກຄົນ ຫຼືວ່ານິຕິບຸກຄົນເຂົ້າຫາແຫຼ່ງທຶນໄດ້ງ່າຍ. ເພາະວ່າໃນເບື້ອງຫຼັງແລ້ວ ພາຍຫຼັງທີ່ພວກເຮົາເຊັນສັນຍາກັນແລ້ວ ເວົ້າງ່າຍວ່າ ພວກເຮົາຈະໄດ້ດູແລລູກຄ້າຊ່ວຍກັນໃນການເຂົ້າຫາແຫຼ່ງທຶນ, ໂດຍສະເພາະບຸກຄົນທີ່ວ່າມີຄຳ ແຕ່ວ່າຢາກຮັກສາຄຳມ້ຽນໄວ້ ໂດຍທີ່ບໍ່ຢາກຂາຍ ໄປເຂົ້າຫາ ຫຼືວ່າໄປຂໍກູ້ຢືມເງິນນຳສະຖາບັນການເງິນ. ໃບຢັ້ງຢືນຖານະທາງການຄຳບໍ່ສາມາດປອມແປງໄດ້ ເພາະວ່າເຮົາມີບາໂຄດ ມີ ເວົ້າງ່າຍວ່າ ເປັນເຈ້ຍພິເສດ ເປັນເຈ້ຍເຮືອງແສງອີກ ວ່າຊັ້ນ ເວົ້າງ່າຍ ສາມາດເບິ່ງຮູ້ ມັນມີ QR ໂຄດ ສາມາດຮູ້ເລີຍວ່າມີຄຳຢູ່ໃນຫັ້ນຈັກບາດ. ເວລາທີ່ວ່າສະແກນເບິ່ງ ແລ້ວກະມູນຄ່າ ນະ ປັດຈຸບັນນີ້ ອີງໃສ່ລາຄາຂອງຕະຫຼາດໂລກ ມັນມີຈັກໂດລາ ມັນສາມາດຮູ້ໄດ້ຄືແນວນັ້ນ ສຳລັບໃບຢັ້ງຢືນຖານະທາງການຄຳ. ໂອກາດນີ້ ທ່ານ ສຸລະເດດ ປັນທຸລະອຳພອນ ຜູ້ອຳນວຍການສະຖາບັນການເງິນຈຸລະພາກທີ່ຮັບເງິນຝາກ ຊັບໝັ້ນຄົງຈຳກັດ ໄດ້ກ່າວຕື່ມອີກວ່າ, ຊັບໝັ້ນຄົງມີຄວາມມຸ່ງໝັ້ນທີ່ຈະສະໜັບສະໜູນການເຂົ້າເຖິງແຫຼ່ງທຶນຂອງພໍ່ແມ່ປະຊາຊົນ ແລະ ຜູ້ປະກອບການພໍ່ຄ້າແມ່ຄ້າ. ການບໍລິການໃໝ່ນີ້ຈະເປັນຂັ້ນຕອນທີ່ງ່າຍ, ສັ້ນ, ກະທັດຮັດ, ອະນຸມັດໄວ ແລະ ຄິດອັດຕາດອກເບ້ຍທີ່ເປັນທຳ, ເຮັດໃຫ້ຜູ້ທີ່ມີຄຳໃນມືສາມາດເຂົ້າເຖິງທຶນໝູນວຽນໄດ້ຢ່າງວ່ອງໄວ ແລະ ອະນຸມັດໄວ, ເອກະສານກໍບໍ່ຫຍຸ້ງຍາກ. ດີໃຈໄດ້ມາຕໍ່ຍອດ ແລ້ວກໍສາມາດຂະຫຍາຍຜະລິດຕະພັນໃຫ້ໄປຮອດປະຊາຊົນທຸກຄົນ. ຄຳຢູ່ລາວນີ້ຖືວ່າເປັນສິ່ງທີ່ກວ້າງຂວາງ ແລະ ສາມາດໄປຮອດປະຊາຊົນທຸກຄົນ, ຊຶ່ງປະຊາຊົນທົ່ວໄປຢູ່ລາວນີ້ ຖ້າເຂົາເຈົ້າມີເງິນທ້ອນສະສົມ ສ່ວນຫຼາຍກໍຊິໄປຊື້ຄຳ ແລ້ວກໍຊື້ຄຳທ້ອນຫຼາຍໆ ກໍໄປປ່ຽນເປັນດິນ. ແຕ່ຊ່ວງລະຫວ່າງເປັນຄຳນີ້ນະ ຖ້າລາວມີຄວາມຫຍຸ້ງຍາກ ສ່ວນຫຼາຍກໍຊິເອົາໄປຂາຍ ເພື່ອປ່ຽນເປັນເງິນມານຳໃຊ້. ແຕ່ດຽວນີ້ບໍ່ຈຳເປັນແລ້ວ, ກໍມີແຕ່ວ່າເອົາມາປ່ຽນເປັນໃບເຊີຕິຟິເຄດ ແລ້ວກໍສາມາດເອົາມາກູ້ຢືມເງິນກັບທາງໄທເຮົາ, ຊຶ່ງໄທເຮົາກໍໄດ້ພັດທະນາໂປຣເຊສ ຂັ້ນຕອນ ເພື່ອເຮັດໃຫ້ການບໍລິການມີຄວາມວ່ອງໄວ ທັນຕໍ່ຄວາມຕ້ອງການຂອງລູກຄ້າ. ບໍລິການຄຳແລກເງິນນີ້ແມ່ນບໍລິການລູກຄ້າທົ່ວໄປ, ບໍ່ຕ້ອງຂາຍຄຳ, ອະນຸມັດໄວ, ວົງເງິນສູງ ແລະ ດອກເບ້ຍຕ່ຳ, ຜ່ອນສະບາຍ.